ເຫດການກຸ່ມແກ້ງຄ້າຂາຍຢາເສບຕິດ ໄດ້ດັກສະກັດລັດຍິງທະຫານຊາຍແດນແຂວງບໍ່ແກ້ວ ຈົນເກີດການປະທະກັນຢ່າງຮຸນແຮງ, ເຮັດໃຫ້ພະນັກງານນັກຮົບໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນໜຶ່ງ, ສ່ວນຜູ້ຕ້ອງຫາຈັບໄດ້ສີ່ຄົນ. ປັດຈຸບັນເຈົ້າໜ້າທີ່ສາມາດຄວບຄຸມສະຖານະການໄດ້ແລ້ວ, ເຮັດໃຫ້ສະພາບມີຄວາມສະຫງົບ. ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວ ປະທະກັບກຸ່ມຄ້າຂາຍຢາເສບຕິດ, ເຊິ່ງໃນເວລາປະມານ 4 ໂມງຂອງວັນທີ 3 ພຶດສະພາ 2025 ນີ້, ກອງຮ້ອຍປ້ອງກັນຊາຍແດນປະຈຳຢູ່ເມືອງປາກທາ ແຂວງບໍ່ແກ້ວ ໄດ້ອອກເຄື່ອນໄຫວກວດກາລາດຕະເວນ ໃກ້ກັບເສັ້ນຊາຍແດນລາວໄທໃນຂອບເຂດພູຜາໝົ່ນ ເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ຖືກກຸ່ມແກ້ງຄ້າຂາຍຢາເສບຕິດດັກສະກັດລັດຍິງດ້ວຍກຳລັງອາວຸດ. ຈາກນັ້ນຈຶ່ງເກີດການປະທະກັນຂຶ້ນຈາກສອງຝ່າຍຢູ່ຈຸດດັ່ງກ່າວ. ການປະທະກັບກຸ່ມແກ້ງຄ້າຂາຍຢາເສບຕິດຄັ້ງນີ້, ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະສານກັບອຳນາດການປົກຄອງທ້ອງຖິ່ນໃນຂອບເຂດພື້ນທີ່ໃກ້ຄຽງ, ສາມາດແກ້ໄຂຄວບຄຸມສະຖານະການໄວ້ໄດ້ ແລະ ຈັບຕົວຜູ້ຕ້ອງຫາໄດ້ຈຳນວນສີ່ຄົນ, ສ່ວນພະນັກງານນັກຮົບພວກເຮົາໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນໜຶ່ງ. ເຫດການຄັ້ງນີ້ໄດ້ກໍ່ໃຫ້ເກີດຄວາມບໍ່ສະຫງົບຢູ່ຂອບເຂດເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ສ້າງຄວາມແຕກຕື່ນໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າຢູ່ບໍລິເວນໃກ້ຄຽງ ແລະ ໃນທົ່ວປະເທດ. ຜ່ານການຕິດຕາມເຫັນວ່າ ກຸ່ມແກ້ງນີ້ໄດ້ນຳໃຊ້ພື້ນທີ່ບໍລິເວນດັ່ງກ່າວ ເປັນເສັ້ນທາງເຄື່ອນໄຫວຂົນສົ່ງຢາເສບຕິດເຂົ້າອອກ ລະຫວ່າງ ສປປ ລາວ ແລະ ປະເທດໄທ, ເຊິ່ງສ້າງຜົນປະໂຫຍດໃຫ້ແກ່ພວກເຂົາໃນໄລຍະຜ່ານມາ. ການກະທຳຂອງພວກເຂົາເປັນການກະທຳທີ່ປ່າເຖື່ອນ ແລະ ເປັນການເຄື່ອນໄຫວທີ່ຜິດຕໍ່ລະບຽບກົດໝາຍຂອງ ສປປ ລາວ ກໍຄືກົດໝາຍລະຫວ່າງຊາດອີກດ້ວຍ. ປັດຈຸບັນເຈົ້າໜ້າທີ່ຂອງພວກເຮົາໄດ້ເປັນເຈົ້າການຄວບຄຸມສະຖານະການ, ເຮັດໃຫ້ສະພາບມີຄວາມສະຫງົບ ແລະ ສືບຕໍ່ຕິດຕາມຊອກຫາຫົວໂປ່ໂຕການໃຫຍ່ຂອງຂະບວນການຄ້າຂາຍຢາເສບຕິດກຸ່ມດັ່ງກ່າວ ເພື່ອນຳມາລົງໂທດ ແລະ ດຳເນີນຄະດີຕາມຂະບວນການຍຸຕິທຳຂອງ ສປປ ລາວ ຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນີ້ກໍຮຽກຮ້ອງມາຍັງພະນັກງານ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງຮັບຮູ້ເຂົ້າໃຈໃນການຮ່ວມມືກັບເຈົ້າໜ້າທີ່ ເພື່ອຕອບຕ້ານການເຄື່ອນໄຫວ ແລະ ທຳລາຍກຸ່ມແກ້ງດັ່ງກ່າວໃຫ້ດັບສູນໄປ. ຂໍໃຫ້ປະຊາຊົນທຸກຊັ້ນຄົນໃນສັງຄົມ ຈົ່ງມີສະຕິໃນການບໍລິໂພກຂໍ້ມູນຂ່າວສານຕ່າງໆ ເປັນຕົ້ນຂ່າວທີ່ບໍ່ສ້າງສັນ ແລະ ບໍ່ມີຄວາມຈິງຈາກສື່ສັງຄົມອອນລາຍ. ຄວນຕິດຕາມຂ່າວທີ່ເປັນທາງການຈາກບັນດາສື່ຂອງກອງທັບປະຊາຊົນລາວ, ສື່ຂອງກຳລັງປ້ອງກັນຄວາມສະຫງົບ ແລະ ສຳນັກຂ່າວທາງການຂອງລາວ ເພື່ອຫຼີກເວັ້ນຄວາມເຂົ້າໃຈຜິດ, ສ້າງຄວາມແຕກແຍກຄວາມສາມັກຄີ ແລະ ເພື່ອຮັກສາສາຍພົວພັນອັນດີງາມ ລະຫວ່າງປະຊາຊົນສອງຊາດລາວໄທ ທີ່ມີມາແຕ່ດົນນານໃຫ້ໝັ້ນຄົງຕະຫຼອດໄປ.